ຜູ້ຊາຍບໍ່ມານຳເນາະ ມີແຕ່ຜູ້ຍິງ. ແລ້ວກໍເພິ່ນກໍເຮັດແນວໃດຕົວຕົກກາ ຜູ້ຊາຍຊິຂີ້ຄ້ານ. ຜູ້ຊາຍຂີ້ຄ້ານເນາະ. ແມ່ ໂອ້ ເຂົ້າເຈົ້າ ໂດຍກະຊາຍ ກະຊາຍຈ້າບໍ່ ເຈີເຮົາກິນແລ້ວ. ອ່ະ ລູກຊ່ອຍ 50 ພັນເດີແມ່ເດີ. ກໍ ຊື້ປູຊື້ແປ້ງໂນ່. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານເດີ. ມື້ນີ້ຂ້ອຍຍັງຢູ່ທີ່ບ້ານສະແລນ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນນະ ຍັງຢູ່ທີ່ບ້ານສະແລນຄືເກົ່ານະ. ວິດີໂອນີ້ເຮົາຊິມາຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າບຣູ ຢູ່ເຂດຊາຍແດນລາວຫວຽດນາມ ໂດຍສະເພາະຄືບ້ານສະແລນເຮົານີ້ລະ. ເອີຍ ໃຫ້ເດ້ ແມ່ຍ່າແມ່ຍິງກຽມເຄື່ອງກຽມຂອງໄປຫຼົກມັນ. ບັນຍາກາດຍາມເຊົ້ານີ້ເລີ່ມແລ້ວທຸກຄົນເດ້ ໄປໄດ໋ ໄປເວະລະ. ອັນນີ້ຄືວິຖີຊີວິດຍາມເຊົ້າໆ ຢູ່ທີ່ເຂດບ້ານສະແລນ. ເອົາ ອັນນີ້ຄືທົ່ງນາແຊງທຸກຄົນ. ຊ້າຍມືເຕັມໄປດ້ວຍສວນກາເຟທັງນັ້ນເລີຍ ເບກາເຟ ດິນແດນກາເຟຫອມ ນັ້ນກໍຄືສະແລນນີ້ແຫຼະ ຕາດສະແລນແດນລືນາມ. ເອົາ ເຮົາມາເບິ່ງວິຖີຊີວິດຂອງແມ່ຍິງໃນຊົນນະບົດ. ຍາມເຊົ້າມາເຂົາເຈົ້າມາພີ້ໄດ້ມາຫຼົກກາໄດ້ ກຳລັງຊິເລີ່ມດຳນາແຊງທຸກຄົນ. ໂອ້ ເຈົ້າຖະໜັດເນາະແຖວນີ້ເນາະ ຮູ້ທາງໄປອີກເຈົ້າ. ເອົາ ຈັ່ງຊີ້ແຫຼະ ຮອດລະດູການປັກດຳເຂົ້ານາແຊງ ແຕ່ວ່າຂີ້ງົວ ແຕ່ວ່າອາກາດມັນໜາວແຖວນີ້ ອາກາດໜາວ ອາກາດເຢັນ. ເຮີ້ຍ ມາແລ້ວເນາະ. ດິນນີ້ມັນມີນ້ຳຕະຫຼອດເລີຍ ຕະຫຼອດແລ້ງຕະຫຼອດປີ. ຍາມຝົນນີ້ບໍ່ໄດ້ເຮັດແລ້ວເນາະ. ຜູ້ຊາຍບໍ່ມານຳເນາະ ມີແຕ່ຜູ້ຍິງ. ແລ້ວກໍເພິ່ນກໍເຮັດແນວໃດຕົວຕົກກາ ຜູ້ຊາຍຊິຂີ້ຄ້ານ. ຜູ້ຊາຍຂີ້ຄ້ານເນາະ. ເລິກແກ່ໂຕ ແຕ່ຍັງບໍ່ຢູ່ນີ້ເນາະ. ປັບໝາກສິບເລີຍ ປັບໝາກສິບເລີຍເຈົ້າຕໍ່. ຜູ້ຊາຍນີ້ຂີ້ຄ້ານ ມີແຕ່ຜູ້ຍິງທຸກຄົນນະ. ພໍດີເລີຍ ມາຊ່ຳໃດພໍດີເລີຍ ນຽມປານໃດເນາະ. ເພິ່ນຫຼົກແລ້ວເພິ່ນກໍຊິດຳເລີຍ. ເພິ່ນບໍ່ໄດ້ໄຖ ເພາະວ່າດິນມັນອ່ອນຢູ່ແລ້ວ. ເຂົາເຈົ້າຂັນ ຂັນ ຂັນນັ້ນດຳເລີຍ ດິນມັນອ່ອນ ດິນບວມນ້ຳຕະຫຼອດປີເລີຍ. ເທິງກໍມີນາກາເຟ ຕົ້ນກາເຟ. ຫັ້ນເດ ຫຼົກກາເສື້ອກະທໍ້ໄວ້ ເຂົາເຈົ້າກໍອອງໄປ ເພິ່ນບໍ່ໄດ້ມັດ ສະບັດບ່ອນໃນເລີຍນະ. ໂອ້ ພຸ້ນ ດຳຢູ່ເທິງພຸ້ນກ່ອນ. ໂອ້ ດຳຢູ່ເທິງກ່ອນ. ຫຼົກກາຢູ່ນີ້ເປັນດຳຢູ່ຕາຢູ່ເທິງພຸ້ນ. ຫ້າຄົນຈຸເພິ່ນມາມື້ນີ້ ມີເຫັນຜູ້ຊາຍຈັກຄົນເລີຍມາເຮັດນີ້. ມີຜູ້ຍິງເນາະ. ຜູ້ຊາຍຂີ້ຄ້ານລາວວ່າ. ເອົາ ເຂົາເອີ້ນວ່າວັດທະນະທຳທີ່ເອົາປຽບຜູ້ຍິງ. ໂອ້ ຫຼຸບເນາະ ພຽງຫົວເຂົ່າພຸ້ນເນາະ. ລົງບໍ່ຮູ້ຈັກ ສະເພາະລາວຈະວ່າໄມ່ໄດ້ໄຖ ລົດໄຖມານີ້ຮຽບຮ້ອຍເດ້ນີ້. ໂອ້ ລົງລົມເລີຍ. ອັນນີ້ກໍສ່ຳໄຖແລ້ວ. ສ່ຳໄຖສ່ຳຄາດແລ້ວ. ເສື້ອລອງເທົ້າ ແລ້ວກໍເສື້ອສົບມື. ແຕ່ປີງຫຼາຍນະ. ຮະ? ປີງຫຼາຍ. ເຂດນີ້ປີງຫຼາຍ ທາກຫຼາຍ. ຈັບເອົາລົງໄປກັນ. ນີ້ ສາມຈຸ່ມ ສາມຈຸ່ມ ສີ່ຈຸ່ມ ແນວພັນ ແຕ່ລະແນວພັນມີຄືກັນ. ເອົາ ອັນນີ້ຄືການວິຖີຊີວິດຢູ່ທີ່ເຂດຊາຍແດນລາວຫວຽດນາມ ເຂົາເຈົ້າຈະດຳ ປັກດຳເຂົ້ານາປີ ແລ້ວກໍນາແຊງ ເຮັດນາໄດ້ສອງລະດູ ຄ້າຍໆຄືກັບຫວຽດນາມທຸກຄົນເດ້. ມານີ້ເຫັນບ້ານເຮືອນຫຼັງຄາດຽວ ຕັ້ງຢູ່ແຄມທາງ ແຕ່ວ່າກໍຫ່າງໄກຈາກໝູ່. ບ້ານສະແລນເຕີຢູ່ພຸ້ນແຫຼະ ຢູ່ລະຫວ່າງກາງບ້ານສະແລນເຕີກັບສະແລນເໜີ. ມີເຮືອນຫຼັງໜຶ່ງຢູ່ນີ້ ເຕັມໄປດ້ວຍວິວທຳມະຊາດທີ່ງາມ ແລ້ວກໍພືດຜັກນານາຊະນິດ ເຄື່ອງປູກຂອງຝັງຫຼາຍກໍເລີຍເຍອະ. ພາທຸກຄົນມາສຳຜັດວິຖີຊີວິດຂອງຊາວລາວໃນຊົນນະບົດ ໂດຍສະເພາະກໍເຮືອນຫຼັງນີ້ແຫຼະ ເປັນເຮືອນຫຼັງນ້ອຍໆ. ສະບາຍດີ. ສະບາຍດີ. ຢູ່ ບ້ານສວນບໍ່? ບ້ານສວນ. ໂອເຄ ໂອເຄ. ກຽມຊິໄປໃສນີ້? ແຫຼະ ອາເປາະຈຸແລະຊວນນີ້. ບືນ ບືນເປາະຈຸແລະຢູ່ເຮືອນ ເຝົ້າເຮືອນນີ້ແມ່ເນາະ. ອໍ ຜູ້ເຖົ້າ ຜູ້ເຖົ້າເຝົ້າເຮືອນ. ຢູ່ກັບລູກກັບຫຼານ. ບືນມາຢູ່ຈັກອົງເຫຜູ້ເຖົ້າ. ເຈົ້າຢູ່ຜູ້ດຽວຢູ່ນີ້? ບ້ານ. ຮະ? ເຈີລູກຫຼານນະຢູ່ກັບເຮົາ. ອໍ ອາຈອຍ ເຈົ້າ ຢູ່ກັບເຈົ້າ. ກໍເປັນບ້ານັ້ນແຫຼະ ລູກເປັນບ້າ ເປັນເພື່ອນ ລູກຊາຍສະຕິບໍ່ດີ. ລູກຊາຍ ເກີດຢູ່ ສະຕິບໍ່ດີ ເກີດຢູ່. ລູກຊາຍລະໄດ້ ມາໄດ້ລະ ກໍຍຸກເນຍ ໃນລະຍຸກເນຍ. ອໍ ເປົາຕຳປາຕຳດອງຕຳພູເນຍ. ໄປເລີຍ. ໄປເລີຍ. ໄປຕາມອາໂລອາຈີນລາວເລີຍ. ໄປຕາມ ໄປຮອດຊະມູນ ຮອດຊຸດຊຸມກີ້ ຊຸມລະໂກ. ຊຸມລະໂກ ຮອດໂຮງພົງກີ້. ລາວຍ່າງໄປ. ນີ້ເປັນບ້ານ. ແລ້ວລາວຍ່າງໄປເລີຍ ໄປເລື້ອຍໆ. ໄປເລື້ອຍໆ. ຕາຢາເປາະເລີຍ. ເປາະເລີຍ ຢ້ຽມເລີຍ. ອໍ ທັງໄຮ່ທັງຍ່າງໄປເລີຍ. ທັງຢ້ຽມ. ລູກຊາຍເຈົ້າເນາະ. ລູກຊາຍ. ເຮົາມາ ເຮົາໄປກາຍມາກາຍກໍເຫັນຢູ່ເຮືອນນະ ແຕ່ວ່າບໍ່ທັນໄດ້ແວ່ຈັກເທື່ອ. ອໍ ຢູ່ກັບພໍ່. ຢູ່ກັບພໍ່. ອັນນີ້ພໍ່ເນາະ ສະບາຍດີ. ພໍ່ເຖົ້າ ພໍ່ກໍເຖົ້າ ແມ່ກໍເຖົ້າ. ຫຼານກໍສອງຄົນຄືບັງແມ່. ຊ່ຳນີ້ ອາຍຸປະມານ 6 ປີ 7 ປີ. ແຕ່ອັນເຮັດໄດ້ແຮະ ນາກໍບໍ່ໄດ້ເຮັດ. ຢູ່ພີ້ແບບຕໍ່ໄຟມາແຕ່ໃສນີ້? ຕໍ່ມາແຕ່ພຸ້ນບໍ່? ຕໍ່ແຕ່ເຮືອນລູກເຮົາ. ອໍ ຕໍ່ມາແຕ່ເຮືອນລູກ. ລູກກໍຢູ່ຄອບຄົວຕ່າງຫາກ ເຮົາກໍຢູ່ຕ່າງຫາກເນາະ. ຕ່າງຫາກມາ. ແຍກຄອບຄົວກັນຢູ່. ມາຄອບຄົວ. ມັນກໍຫຼຸດຜ່ອນຈາກແອອັດ ຈາກຫຼາຍຄົນ ເຮົາມາຢູ່ຄອບຄົວໃຜຄອບຄົວມັນໄຄແນ່. ແຕ່ວ່າຖ້າວ່າອັນເລີມີພໍຢູ່ພໍກິນກໍແບ່ງບິແບ່ງກັນເນາະ. ແມ່ນ. ກັບລູກກັບເຕົ້າ. ອັນນີ້ກໍຜ້າສານເອງນີ້. ສານເອງ. ອໍ ຈຶ່ງໂດຍເອົາສາຍຢາງນຳມາສານເນາະ. ສາຍຢາງ. ອໍ ປ່ຽນຈາກໄມ້ພຸງໄມ້ພາງ ເອົາໂຕນີ້ມາສານບາດ. ອີ່ພໍ່ສານເອງ. ໂອ້ ລູກເຮົາສານ. ລູກເຈົ້າສານ. ເຮົາເອີ້ນກະພ້າ. ເຮົາກໍໄດ້ສານແບບນີ້. ຄັກເນາະ. ເປັນແລ້ວ. ອໍ ເຮົາເອີ້ນອາຈອຍ. ອາຈອຍ. ພາສາເຮົາເອີ້ນອາຈອຍ. ອັນແຖວພາກໃຕ້ ອັນແຂວງສາລະວັນ ເຂົາເອີ້ນວ່າອາແຕະ. ອາແຕະບໍ່? ອາແຕະກະ. ພາສາກະໂດ. ພາສາກະໂດ ອາແຕະ. ປະໂກະ ອາໂດ ອາແຕະ. ກະໂດ ອາແຕະ. ເຮົານີ້ພາສາເຮົາອາຈອຍ. ອາຈອຍ. ອາຈອຍ ອາຍັງ. ບໍ່ແລ້ວ ກະພ້າ ເຮົາເອີ້ນກະພ້າ. ອັນນີ້ນີ້ອາເດີ. ກະໂປະເນາະ. ອັນນີ້ກະໂປະນີ້ແລ້ວ. ອາເດີ. ພາສາໂຕກະໂປະບໍ່? ເຮົາເອີ້ນຄອງ. ຄອງ ຄອງ ຄອງ. ຄອງ ຄອງກວດບໍ່ຄືກັນ. ມັນຫຼາຍ ມັນແນວຄອງ. ອັນນີ້ບໍ່ມີງ່າ. ສ່ວນຫຼາຍລະມາເຫັນເຂດນີ້ ທາງເຊໂປນເຮົານີ້. ພາກໃຕ້ເຂົາເອີ້ນອາດື. ອາດືເລີຍແມ່ນນີ້ແຫຼະ ພາກໃຕ້ນີ້. ອາດືນີ້ຢາກແມ່ນແບບນີ້ເນາະ ຢາກຄືຄອງ. ເຂົາເຈົ້າຊິໄປ ອັນນີ້ເຮັດໃຫ້ຫຼານນ້ອຍ. ຫຼານນ້ອຍໄປຊ້ອນປາ ເກັບຜັກ ເກັບຜັກ ຜັກນອກ ຜັກຫອມເປ ເຂົາເກັບຊະນີ້ແຫຼະ ໄປເກັບຫອຍຢູ່ຕາມຫົວໄຮ່ປາຍນາ ຫຼານນ້ອຍ. ເນາະ ໂຕນີ້ ຕາອ່ອນເຈົ້າ ຂອງຜູ້ໃຫຍ່ເນາະ. ອັນນີ້ສະອອງ ກຸ້ຍເອົາອັນນີ້. ໂອ້ ໃສ່ເຊືອກເອົາໄດ້ນີ້. ສາຍຢາງ. ສາຍຢາງ ສາຍຢາງທີ່ເຂົາເຈົ້າໄປສານກະຕ່າຢາງນະ. ແມ່ນ ມັນເດ້ ສາຍໂຕນີ້. ໂອ້ ໂອ້ ຄັກ ຍາມເດືອນ 4 ເດືອນ 5 ອາກາດເຢັນໆຢູ່ນີ້. ເຢັນຢູ່. ປູກກາເຟເນາະພໍ່ເນາະ. ກາເຟ. ແມ່ນໝົດບໍ່ ກາເຟເຈົ້າໝົດບໍ່ແຖວນີ້? ນີ້ເບື້ອງນີ້ ເບື້ອງນີ້. ອໍ ສະເພາະເຮືອນ ຄາຂອບເຂດເຮືອນເຈົ້ານີ້ເນາະ. ດິນເກົ່າຢູ່ພາກນີ້. ອໍ ເຮືອນກໍຢູ່ກັບບ້ານ ຄົນຢູ່ບ້ານ. ໂຕນັ້ນບໍ່ ກາເຟອີ່ພໍ່ບໍ່ໂຕນັ້ນ? ກາເຟເຮົານີ້. ອໍ ປູກກາເຟ ເພາະມີເນື້ອທີ່ທຳການຜະລິດຄືສວນກາເຟກໍປະມານເກືອບເຄິ່ງເຮັກຕາພຸ້ນແຫຼະທຸກຄົນ. ປູກກາເຟມີດ ກາເຟໃບໃຫຍ່. ນອກຈາກຫັ້ນແລ້ວກໍປູກອັນໂຮຊິໄຄ ປູກກ້ວຍນີ້ ຢູ່ນາບໍ່ ຫຼືໜອງລ້ຽງປານີ້? ໜອງລ້ຽງປາ. ໂອ້ ລ້ຽງປາ ຢູ່ລຸ່ມນີ້ມີໜອງລ້ຽງປາ. ອໍ ມີສວນ ມີສວນ ຖືວ່າອຸດົມສົມບູນແຫຼະຢູ່ນີ້. ວິຖີຊີວິດ ເຂົາເອີ້ນວ່າການໃຊ້ຊີວິດແບບພໍພຽງເນາະ. ຈັກພໍພຽງກໍພໍພຽງ. ຢູ່ກັນແບບສອງເຖົ້າ. ຢູ່ ຫາຢູ່ຫາກິນ ອາບັງ ອາບັງ ຫາໜໍ່ໄມ້ ກັບກິນເຄື່ອງປູກຂອງຝັງໄວ້ນີ້ແຫຼະເນາະ. ຈ້າບັດບ່າຍເທົ່ານີ້ແຫຼະ ມາຄິດມາເຂີ ປູກໄປ ໄປເບິ່ງເດີ. ເຮົາຂໍອະນຸຍາດເບິ່ງ ທ່ຽວຊົມເບິ່ງເດີ່ນບ້ານເຈົ້າກ່ອນເດີ. ຢູ່ພຸ້ນແຫຼະ ເຄາະໄກ່ຢູ່ພຸ້ນເນາະ. ເຄາະໄກ່ ເຄາະໄກ່. ອໍ ເອົາ ເຮືອນພໍ່ເພິ່ນນີ້ ນີ້ໆ ຢູ່ລຸ່ມນີ້ ລ້ຽງປາຢູ່ນີ້ເນາະ. ລ້ຽງປາ ເທື່ອໜຶ່ງເຮົາປ່ອຍນະ. ຮະ? ຍັງບໍ່ທັນປ່ອຍ ເທື່ອໜຶ່ງເຮົາປ່ອຍ. ປ່ອຍເທື່ອໜຶ່ງ ປ່ອຍໄດ້ຫຼາຍປີແລ້ວ ໃຫຍ່ແລ້ວປານນີ້. ປີກາຍ ປີກາຍນີ້ເລີຍຫາປ່ອຍ. ໂອ້ ໃຫຍ່ແລ້ວປາເນາະ ປູດເລີຍ. ໝົດກິນໝົດ ລູກຫຼານເຮົາກິນ. ອໍ ລູກຫຼານມາຕຶກເອົາໄປກິນ ບໍ່ມີຂອງກິນເລີຍມາຕຶກເອົາ. ຕຶກເອົາ. ອໍ ຜູ້ອຸດົມສົມບູນ ເບິ່ງໜອງສາລາວ ນ້ຳບໍ່ມີແຫ້ງເລີຍແມ່ນບໍ່? ບໍ່ມີ. ຕະຫຼອດເລີຍເນາະ. ເດ ທາງຍ່າງລົງໄປ ຜູ້ ປາລາວ ປາຫຍັງ ຕຳເກາະ? ປານິນເດ້. ປານິນເນາະ. ເສຍລະພີ. ເສຍລະພີ. ອໍ ລະພີຄືປານິນ. ເບິ່ງເດີ ເຮົາຍ່າງລົງໄປເບິ່ງກ່ອນ. ນີ້ມີທູນອິດ ເຫັນບໍ່? ອັນນີ້ຄືຄວາມດຸໝັ່ນລາວເດ້ນີ້ ປູໂຫຄາເຊີ. ນີ້ສວນລາວ ກາເຟລາວ ມີກ້ວຍ ມີກ້ວຍ ມີໝາກໄມ້ ກິນໝາກຫຼາຍໆ ນີ້ ໝາກສະເວີກໍມີ. ນີ້ ໂອ້ໂຫ ອຸດົມສົມບູນທຸກຄົນ ມີໜອງສະລ້ຽງປາ ມີສວນກ້ວຍ ມີສວນກາເຟ ຖືວ່າການໃຊ້ຊີວິດນີ້ແບບພໍພຽງແລ້ວຢູ່ນີ້. ນີ້ຢູ່ກັບສັດລ້ຽງ ໂອ້ ປາລາວ ລາວວ່າກິນໝົດ ກິນໝົດ. ເຂົາເຈົ້າໃຊ້ນ້ຳລິນ ນ້ຳນີ້ກໍຈະໄຫຼຕະຫຼອດແລ້ງຕະຫຼອດຝົນ ຕະຫຼອດ 24 ຊົ່ວໂມງ. ນ້ຳລິນເຂົາຕໍ່ມາແຕ່ພູພຸ້ນແຫຼະເດ້ ເໝາະສົມໃນການລ້ຽງປາທຸກຄົນເອີຍ. ແຕ່ວ່າຍາມໜ້າຝົນມາ ນ້ຳປ່າມັນຈະໄຫຼຫຼາກ ສ່ວນຫຼາຍປາຢູ່ໄປ ສະນັ້ນກໍຕ້ອງໄດ້ເຮັດຕາໜ່າງໄວ້ ບ່ອນລົງເກີປາລາວ. ຖ້າວ່າເຮົາລ້ຽງປາກິນຫຍ້ານີ້ ສາມາດຕັດເອົາເບີກ້ວຍ ແລ້ວກໍເປັນອາຫານປາ. ຄັກທຸກຄົນນີ້ ຖືວ່າອຸດົມສົມບູນ ມີສວນແບບນີ້ໂອເຄນະ. ຫຼາຍໆຄົນໃຝ່ຝັນເຍອະ ໃຊ້ຊີວິດຢູ່ແບບນີ້ ຢູ່ແບບຄ່າໃຊ້ຈ່າຍໄມ່ສູງ ເຮົາບໍ່ໄດ້ເສຍເງິນຄ່ານ້ຳຢູ່ແຖວ ໂຕ່ງເອົານ້ຳຈາກທຳມະຊາດ ຊື້ທໍ່ມາໂຕ່ງເອົາ ກໍໂອເຄເດ້. ນ້ຳກິນ ເຂົາເຈົ້າກໍກິນນ້ຳລິນ. ຜູ້ເປັນບ້າຝັນແລ້ວເນາະ ນອນຢູ່ພີ້ ຕະຈ້າຢູ່ພີ້ ເຮັດຢູ່ເຮັດກິນຢູ່ພີ້. ໃຜຫາຟືນເຮີ ອີແມ່ຫາເອງ. ມາຊ່ວຍເບິ່ມອຸຍນີ້ ເອົາຊ່ວຍເບິ່ມນະ ກໍວ່າກະມັນຊ່ວຍໂອນຕະເບິ່ນ. ໂອ້ ກະມັນ ກະມັນນະ ຕະເບິ່ນຊ່ວຍໂອນກຶ. ອໍ ກະມັນກະລູກໃຜກະເຂົາຢູ່ແຕ່ເຂົາເລີຍເນາະ. ລະມຽນດົງນຳ. ໜ້ານີ້ໜ້າເຈົ້າບໍ່? ເນຍລະເນຍໂຢ ເນຍອັນກາເຟນັ້ນນະ. ອໍ ໄປກໍເອົາບ້ານນະ. ອໍ ກໍຢູ່ບ້ານ. ພຸ້ນ ເຫັນບໍ່? ບ່ອນແຕ່ງຢູ່ຄົວກິນກະຢູ່ຕາລາງ. ຍາມໜາວໆ ຍາມສະແງດແຮງອຸ້ຍປານໃດ ແຮງອຸ້ຍ. ຍາມໜາວ ຍາມໜາວຄືມາຜິງໄຟຢູ່ພີ້. ແມ່ອານກໍເປັນບ້ານນາຍລະ. ລູກເຈົ້າກໍເປັນບ້າ. ລາວມ້າງ. ລາວດຶງໄປຫັ້ນແຫຼະເນາະ. ຕາມຈິນຕະນາການເພິ່ນລະ ຕາມຄວາມຄິດເພິ່ນ ເພິ່ນມ້າງເພິ່ນແປງ. ປີ້ຈົງ ປີ້ງເພິ່ນເລີຍນີ້ ປີ້ງກະປາ ປີ້ງປາ. ຫຼານນະ ຍ້ອນເງິນນະ ເຈົ້າກໍຊື້ປາຫວຽດ. ອໍ ເຈົ້າຊື້ປາຫວຽດ. ຢາກກິນກໍກິນແນ່ ແນ່ ແນ່ ເຂົ້ານະ ເຂົ້າລະເຂົ້າຫຼານ ເຂົ້າຫຼານເນາະເຮີ. ນີ້ ນີ້. ໂອ້ ເຂົ້າເຈົ້າ ໂດຍກະຊາຍ ໂດຍກະຊາຍ ຈ້າບໍ່? ເຈີ ເຮົາກິນແລ້ວ. ເຈີ ຄືຈ້ານຳ ເຈີ ເຈີ ພີ່ເອີຍ. ຈ້າ ຈ້າເໜັ້ນ ຈ້າເໜັ້ນແມ່ນແກງບອນ ແກງນີ້ ແກງບອນ. ກໍຍັງ ໂອ້ ເຈາະເຂົ້າໄປນີ້ກິ ອາຫານກັບຫຍັງ? ກັບປາ. ໂອ້ ແກງບອນກັບປາເນາະ ກິນສອງເຮົາ ກິນສອງຜົວເມ. ລ້າງຊອຍ ໂອນປະໂຫຍດ. ເຫັນບໍ່? ຟືນລາວຫາເອງ ສອງເຖົ້າໃຊ້ຊີວິດນີ້ ເກັບມາຄິດມາເຂີແຖວນີ້ກິນ. ຂ້ອຍສະອອນແຕ່ສວນກາເຟລາວທຸກຄົນ. ໂອ້ ສວນກາເຟລາວຫຼາຍ. ຂ້ອຍໂຍນຢູ່ໃນນັ້ນນະ. ອໍ ເຄື່ອງເຂົາເຈົ້າເອົາມາໃຫ້. ນາໂຍນນັ້ນນະ ນາໂຍນ. ຍາດຕິພີ່ນ້ອງເອົາມາຝາກເນາະ. ແຊມອາຍໂອນ ແຊມອາຍໂອນ ແຕ່ນາຍມະຍຸດ ກີມະຍຸດ ກໍບືນຕັກເດ້. ຜູ້ລະຜືນສອງຜືນເອົາມາເຮີ ຈະພໍໄດ້ນຸ່ງ. ຊິລະຢູ່ສອງເທົ່າແລ້ວ ນາໂຍນຄືແຄເລ ເບີຈຸຄືໂຍນ ຢ່າແຊມອາຍເດ້. ອໍ ປັນ ແບ່ງປັນອ້າຍປັນນ້ອງນຳ. ເຂົາເຮີຫຼາຍກໍແບ່ງຍາດຕິພີ່ນ້ອງນຳ. ຄືໂຍນຢ່ານ້ອງເດ້. ເຮີນ້ອງ ນະ ຍັງສອງຜືນ. ມັກຈະນຸ່ງຕົວເລີກໍນຸ່ງຕົວນັ້ນກໍພໍເນາະ. ໂອ້ໂຫຍ ນີ້ເຮືອນຫຼັງນ້ອຍໆ ຢູ່ແລ້ວມີຄວາມສຸກ. ກໍຄືບໍ່ໄດ້ໃຊ້ເສດຖະກິດຫຼາຍ ໂດຍບໍ່ໄດ້ເສຍຄ່າໄຟ ບໍ່ໄດ້ເສຍຄ່ານ້ຳນະ ຫາກິນແບບທຳມະຊາດ ທຳມະຊາດທຸກຄົນເດີ. ຕິດໄປກັບສາຍທາງນີ້ແຫຼະ. ອັນນີ້ຈະເປັນລົດຂົນສົ່ງການຄ້າການຂາຍນຳເວດ. ເອົາ ມາເບິ່ງຄໍມັນ. ເຮັດເວະປອກປອກນີ້ ບໍ່ໄດ້ຢູ່ລ້າໆໃດ. ເຮັດສວນບໍ່ນີ້ນະ? ບໍ່ ເຮັດຜັກນະ. ສວນຜັກ ສວນຜັກນະ. ຕະໂຣ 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 ຕະໂຣຈ່າເນາະ ຕະໂຣຈ່າວັດ ເດ້ ກາໄວ້ແລ້ວ. ເອົານ້ຳໃສ່ຫົດ. ຮະ? ຕັກຢູ່ພຸ້ນ ຢູ່ລຸ່ມພຸ້ນ. ຕັກຢູ່ພຸ້ນ ຕັກຢູ່ບ່ອນເຈົ້າລ້ຽງປາພຸ້ນ. ຕັກຢູ່ພຸ້ນ ແລ້ວກໍຂຶ້ນມາຫົດຢູ່ພີ້ເນາະ. ບໍ່ທັນໄດ້ຫ້ອງນ້ຳເນາະ. ໄດ້ແລ້ວ ຂຸດແລ້ວ ມັນບໍ່ມີທໍ່. ບໍ່ມີທໍ່. ເຮົາຂຸດແລ້ວ ທໍ່ຊີມັງ. ເຮົາຂຸດແລ້ວ ໄດ້ແລ້ວ. ໄປຖ່າຍຢູ່ປ່າກ່ອນ. ເປາະຕ້ອງລຸຍໄວ້ ເປາະຕ້ອງລຸຍໄວ້. ແລ່ນນຳປ່າກ່ອນ. ນີ້ ໄປຖ່າຍຕ້ອງລຸຍໄວ້. ໂອ້ຍ ອັນນີ້ກາເຟລາວນີ້. ກາເຟໃຫຍ່. ກາເຟນີ້ເຂົາກິໂລເທົ່າໃດເຂົາຊື້ນີ້? ນີ້ ໂອ້ ອັນນີ້ ປີນີ້ ປີກາຍນີ້ ປີກາຍນີ້ຂາຍເທົ່າໃດ? 40 40. ໂລໜຶ່ງ 40,000 ດົງ. ປີນີ້ບໍ່ທັນໄດ້ຂາຍ ບໍ່ຮູ້ຈັກລາຄາເປັນເນາະ. ບໍ່ຮູ້. ບໍ່ທັນໄດ້ຮູ້ຈັກລາຄາປີນີ້. ຫາໄດ້ເວດມາແລ້ວພຸ້ນ. ເຈເຈີ ຂາຍຂອງກິນບໍ່? ຂາຍຂອງກິນ. ອໍ ຂາຍຊີ້ນແຫ້ງ ຊີ້ນປາ ນ້ຳມັນໝູເນາະ. ເດ້ ອັນນີ້ຄືເຄາະໄກ່ ເຄາະໄກ່ເພິ່ນອັນນີ້. ເອົາ ຄອບຄົວທີ່ວ່າຢູ່ແບບສຽບສຸກ ສອງເຖົ້າຕາຍາຍຢູ່ ລ້ຽງເປັດລ້ຽງໄກ່ຢູ່ກັບສວນ. ຊື້ອາຫານກິນເດີແມ່ເດີ. ເຮັດກະບາບທຸກຄົນເອີຍ. ຢູ່ກັນສອງເຖົ້າ ສອງຜົວເມຍ ລູກກະຕາມພາສາພື້ນບ້ານເຮົາວ່າເປັນບ້າ. ຕາມເວົ້າພາສາທາງວິທະຍາສາດເຂົາເອີ້ນວ່າ ສະຕິເສຍສະມາທິ. ສະຕິບໍ່ຄ່ອຍດີ. ອ້າວ ລູກຊ່ອຍ 50,000 ເດີແມ່ເດີ. ຊື້ແປ້ງນົວ ຊື້ ຖ້າວ່ານັ້ນກໍຊື້ອາຫານການກິນ ເພງປາຂາຍ ຊື້ກິນ ຫາກິນບໍ່ໄດ້ແລ້ວ ເຖົ້າແລ້ວ. ໄປປ່າໄປດົງກໍລຳບາກ. ແມ່ນ ກະບາບເນາະ. ຮ້ອງໄຫ້ເລີຍ. ຈ້າ. ເອົາ ມີແຕ່ສູ້ໆ ແມ່ເຖົ້າເອີຍ. ລູກຊາຍສອງ ຈັກແມ່ ລູກຊາຍສອງຄົນຢູ່ຫຍັງ ຢູ່ ເອົາ ຈະມຽງຢູ່ເມືອງ. ບັກຊາຍມັນຈະຫາມຕັດເປົານີ້ ທາງກວ່າກວ່າຕົວກລວງ ສະເດົາລະເປົາ ຍຳກໍ ຊັ້ນນັ້ນລະຕາເນຍ. ອັນບໍ່ຂອງໂຕເນຍ. ໂອ້ ເນາະ. ຊົງຊື່ ຕາ ຕາລະ ຄືລາວເວົ້າວ່າລູກຊາຍລະສະຕິບໍ່ດີ ແລ້ວລາວມ້າງເຮືອນ ຟັນຊີ້ນຟັນເສື້ອ. ອໍ ແບບຄືວ່າເນາະ ເຂົາມີຮູ້ດອກ ເຂົາຮູ້ຈັກແຕ່ວ່າຟັນໄປເລີຍ ຍ່າງໄປເລີຍ ຟັນໄມ້ຟັນຕອກ ທຳລາຍໄປໝົດ. ຄືສະຕິລູກຊາຍລາວບໍ່ດີ. ເຮົາກໍມີຈຳນວນຊ້ຳຫຼາຍຄົນ ເຮົາກໍຖືຕິດໄມ້ຕິດມືມານຳ ໄດ້ຢູ່ແຕ່ 50,000 ຊ່ອຍແມ່. ອາມຽງລະເປັນບ້າ ອາມົວເປັນບ້າ. ອໍ ເປັນບ້າໝົດສອງ. ເຖົ້າ ເຖົ້າກໍ ເອົາ ສູ້ໆເດີ ສູ້ໆ. ຖ້າວ່າເຮົາໄດ້ເຄື່ອງນຸ່ງຂອງຖື ເຮົາຈະເອົາມາຝາກເພິ່ນທີຫຼັງນະ. ແມ່ຕູ້ເພິ່ນນີ້ ເພິ່ນຢູ່ ຄອບຄົວເພິ່ນນີ້ຢູ່ທີ່ບ້ານສະແລນ ທຸກຄົນ ຢູ່ລະຫວ່າງກາງບ້ານສະແລນເຕີກັບສະແລນເໜືອ. ຈະເຫັນເຮືອນຫຼັງຄາຫຼັງດຽວເທົ່ານັ້ນ ຕິດແປະກັບແຄມທາງ ຢູ່ກັນແບບງຽບໆ ສອງເຖົ້າຢູ່ນີ້ແຫຼະ. ຍາມໜາວມັນກໍຄືຊິໜາວນະ ຜ້າຫົ່ມກໍຄ່ອນຂ້າງກໍບໍ່ທັນໄດ້ອົບອຸ່ນປານໃດ. ຫາຢູ່ຫາກິນສອງເຖົ້າຕາມລຳພັງນີ້ແຫຼະ ຫາຟືນເອງນະ ເພາະວ່າແຍກຄອບຄົວຢູ່ກັບລູກໃພ້ແລ້ວ ລູກໃພ້ລູກຊາຍເຂົາເຈົ້າກໍຄືວ່າແຫຼະ ຄອບຄົວກຸ່ມເພື່ອມັນທຸກຄົນນະ ເຂົາເຈົ້າກໍມີປະຊາກອນຫຼາຍແລ້ວ ລູກເຂົາເຈົ້າກໍຫຼາຍແລ້ວ ຈຳເປັນຕ້ອງໄດ້ແຍກຄອບຄົວຢູ່ ຫາຢູ່ ຖ້າວ່າຕົວເລີມີໂທງມີທັນກໍຈຶ່ງໄດ້ມີແບ່ງກັນ ຊ່ອຍເຫຼືອກັນທີຫຼັງ. ພີ່ເລີນີ້ຂອງແທ້. ຢາສູບ. ນັ້ນແຫຼະ ແຕ່ວ່າປະບໍ່ໄດ້ໂຕນີ້ ປະບໍ່ໄດ້. ໄປປ່າກໍຖືໄປນຳເລີຍ. ແມ່ນ. ລະມ່ອນເຈົ້າບໍ່ນີ້ນະ? ເຈົ້າ. ກ່ອນແຕກ ເຮືອນນັ້ນນະແຕກ. ນີ້ບັກລະ ຂອບໃຈເດີ. ໄປຂອບໃຈເດີ ຊື້ຂະໜົມເດີລູກເດີ. ເຈິງແກ້ວນະ ເຈິງແກ້ວ. ຊື້ປຶ້ມໄປໂຮງຮຽນກໍໄດ້. ແມ່ນ ເຈິງແກ້ວ ເຈິງແກ້ວ. ເອົາ ໂອເຄທຸກຄົນເດີ ອັນນີ້ຄືເລື່ອງເລົ່າວິຖີຊີວິດຂອງພໍ່ເຖົ້າສອງເຖົ້າຕາຍາຍຢູ່ທີ່ບ້ານສະແລນທຸກຄົນນະ. ຄືເຮົາເຫັນແຫຼະ ເຮືອນລາວນີ້ຕັ້ງຢູ່ນີ້ ໂອ້ ກາງທຳມະຊາດທີ່ງາມ ລາວມີສວນກາເຟໄດ໋. ພື້ນຖານການດຳລົງຊີວິດຂອງລາວນີ້ ອາຊີບຫຼັກກໍຄືຢູ່ສອງເຖົ້າຢູ່ນີ້ ກໍຄືບໍ່ໄດ້ເຮັດນາລະ ບໍ່ໄດ້ເຮັດໄຮ່ເນາະ ບໍ່ໄດ້ເຮັດ ມີແຕ່ປູກກາເຟຂາຍທຸກຄົນນະ. ຢູ່ນຳເປັດນຳໄກ່ ຢູ່ນຳເຄື່ອງປູກຂອງຝັງ ຢູ່ນຳໜອງປາທຸກຄົນ ຢູ່ກັບສອງຜົວເມຍທີ່ເພິ່ນໄປກິນຜູ້ເຖົ້າ ແລະ ລູກຫຼານກໍແຍກຄອບຄົວຢູ່ຕ່າງຫາກ ລ້ຽງລູກເພີຫຼານມັນວ່າຊັ້ນຊະ. ເອົາ ອັນນີ້ຄືວິຖີຊີວິດໃນຍາມເຊົ້າ ເອົາມາຝາກພໍ່ແມ່ພີ່ນ້ອງ ເປັນໝູ່ບ້ານທີ່ຫຼັງຄາເຮືອນຫຼັງດຽວ ທີ່ຕັ້ງຢູ່ກາງລະຫວ່າງບ້ານສະແລນເຕີກັບສະແລນເໜືອ. ທຸກຄົນກາຍໄປກາຍມາແຖວສະແລນນີ້ກໍກາຍໄປຈຸດຊຸມລະໂກກໍໜ້າຊິເຫັນນະ. ຂ້ອຍກາຍໄປກາຍມາເລີຍເທີ ມີຄ່ອຍໄດ້ແວ່ ມື້ນີ້ມີໂອກາດດີໄດ້ແວ່ຢ້ຽມຢາມຖາມຂ່າວເພິ່ນນະ. ເພິ່ນກັບລູກຊາຍເພິ່ນກໍມີຢູ່ດອກ ແຕ່ວ່າເຍອະຢູ່ແບບສອງເຖົ້າຢູ່ພີ້ ປຸກເຮືອນຢູ່ນີ້ແບບດຽວກັບຖຽງໄຮ່ຖຽງນາ ຢູ່ກັນສະບາຍສະບາຍ ປູກໂຮຊິເຄີ ປູກກາເຟ ປູກກ້ວຍ ມີໜອງປາ ລ້ຽງປາຢູ່ນີ້ ລ້ຽງເປັດລ້ຽງໄກ່ ຢູ່ກັນແບບສະຫງົບສຸກ. ອັນນີ້ເຂົາເອີ້ນວ່າການໃຊ້ຊີວິດແບບພໍພຽງທຸກຄົນ ແຕ່ກໍປາສະຈາກໄປໄດ້ກໍຄືຄວາມອຶດຫິວ ແນ່ນອນຕ້ອງມີທຸກຄົນເລີຍນະ ເພາະວ່າເກນຜູ້ເຖົ້າແລ້ວ ຖ້າແຮງເຮົາເຮັດຫຍັງມີທັນໄດ້ດີ ລູກກະຄອບຄົວລູກແລ້ວ ເອົາຕົວລອດຄອບຄົວເພື່ອມັນທຸກຄົນ. ເອົ້າ ນີ້ຄືເລື່ອງເລົ່າມາເວົ້າສູ່ຟັງ. ວິດີໂອນີ້ບ່າວສີຫອມຂໍຈົບຢູ່ທີ່ເຮືອນພໍ່ຕູ້ແມ່ຕູ້ນີ້ແຫຼະທຸກຄົນ. ບ່າວສີຫອມກໍຊິໄດ້ເດີນທາງໄປໝູ່ບ້ານຕໍ່ໄປ. ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.